ຕົກແຮງອີ່ຫຼີພີ່ນ້ອງ. ພາຍຸຫາກະພັດຜ່ານບໍ່ນີ້. ສະບາຍດີພີ່ນ້ອງ ສະບາຍດີເອັຟຊີສູ່ຜູ້ສູ່ຄົນ. ມື້ນີ້ມາອັບເດດສະພານໃຫ້ເບິ່ງພີ່ນ້ອງ ອີພີທີ 9 ເນາະ. ມື້ນີ້ຝົນຕົກພີ່ນ້ອງເອີຍ ຝົນຕົກມາແບບແຮງເລີຍ ກໍຄືພາຍຸເຂົ້ານີ້ເນາະ. ມາເບິ່ງເຂົາເຈົ້າເຮັດຕໍ່ພີ່ນ້ອງ ມື້ນີ້ເຮັດມື້ທຳອິດເລີຍ ຫຼັງຈາກລໍພາຍຸເຂົ້າເນາະ. ມາເມື່ອວານນີ້ພາຍຸບໍ່ຕົກພີ່ນ້ອງເອີຍ ຝົນບໍ່ຕົກ ມື້ນີ້ມາຕົກ. ມື້ນີ້ກໍຊິມາຕອບຄຳຖາມຫຼາຍໆຄົນຖາມເຂົ້າມາເນາະ ດຽວຊິຕອບເປັນຂໍ້ໆໄປພີ່ນ້ອງ. ບາງຄົນເພິ່ນກໍເຂົ້າມາເບິ່ງໃໝ່ ເພິ່ນວ່າ ໂອ້ຍ ບ່າວສຸກ ຖາມນັ້ນຖາມນີ້ຫຼາຍຢ່າງເນາະ. ດຽວບ່າວສຸກຊິອະທິບາຍໃຫ້ຟັງເດີພີ່ນ້ອງ. ກາງໆຄລິບກ່ອນ ຍົວະພີ່ນ້ອງເບິ່ງຄລິບກ່ອນເນາະ ຈັ່ງຊິເລົ່າສູ່ຟັງ. ອັນນີ້ຝົນຕົກພີ່ນ້ອງ ດຽວພາໄປເບິ່ງຂ້າງນອກເນາະ. ຝົນຕົກກໍເຮັດເລີຍໄດ໋. ວ້າຍ ພາໄປໃສນີ້? ຝົນຕົກກໍເຮັດຕໍ່. ອັນນີ້ເພິ່ນເຮັດ ອັນນີ້ລາວເນາະພີ່ນ້ອງ ລາວໄວ້ກັນຕົກ. ເຊົາແລ້ວບໍ່ນີ້? ຕໍ່ອີກ ຕໍ່ອີກ. ຟັງຝົນ ຟັງເບິ່ງຝົນເນາະ. ມື້ນີ້ອັບເດດ ມື້ນີ້ເຮັດໄດ້ຫຼາຍເຕີບເລີຍພີ່ນ້ອງ. ຄາດວ່າຍັງອີກປະມານ 3 ມື້ກໍໜ້າຈະແລ້ວເນາະ ສະພານເຮົາ. ມື້ນີ້ຝົນຕົກລົງມາ ໜ້າຈະຕົກແບບຜ່ານນະ ແນມເບິ່ງທ້ອງຟ້າກໍຮູ້ເນາະ ມັນມືດແຕ່ຈຸດດຽວ. ເລີ່ມເຮັດອັນນີ້ ເອົ້າ ຄືບໍ່ຢາກຕົງກັນເຮີ້ຍ. ລົມພັດບໍ ລົມພັດອຽງບໍ ບໍ່ຕົງກັນຫຼາຍເລີຍເນາະ. ອັນນັ້ນກໍຕົງໄປທາງນີ້ ທາງນີ້ກໍຕົງໄປທາງນັ້ນ. ເຮືອກໍຍັງຂັບຄືເກົ່າເນາະ. ລັກກີ້ມາເດີ ລັກກີ້ເດີ ປຽກເດີ ຕົກນ້ຳເດີ. ເບິ່ງພາບລວມທາງນີ້ໄດ້ ບັກຍາວໆມັນເນາະພີ່ນ້ອງ ຊິຈອດກັນວ່າ ຍັງອີກໜ້ອຍໜຶ່ງ. ຝົນຕົກແຮງຫຼາຍເນາະ ຢຸດພັກກ່ອນ. ພີ່ນ້ອງຖາມມາວ່າ ຄົນຄືໜ້ອຍແທ້ ເພິ່ນວ່າພີ່ນ້ອງ ເຮັດສະພານຄືມີແຕ່ຫົກ ເຈັດ ແປດຄົນເນາະ. ອັນຕໍ່ສາມໃສ່ພາບນີ້ ຕໍ່ສອງ ຊິພາກັນແຍກຍ້າຍແລ້ວບັດນີ້ພີ່ນ້ອງ ຝົນຕົກແຮງເນາະ ມື້ອື່ນຈັ່ງມາຕໍ່. ຕອນນີ້ພາຍຸມາແຮງອີ່ຫຼີພີ່ນ້ອງ ຈັກພາຍຸຈັກຝົນແບບທຳມະດາບໍ ເດົາບໍ່ໄດ້ເນາະພີ່ນ້ອງເນາະ ຈັກຝົນຊິຕົກຍາມໃດ. ເບິ່ງຝົນຟ້າອາກາດກໍຄືຈະວ່າພາຍຸກາຍແລ້ວເນາະ ມາມື້ນີ້ຝົນຕົກແບບແຮງ ຝົນຕົກແຮງຂະໜາດນີ້ ຄັນຕົກຄືນໜຶ່ງນີ້ແບບ ເຫັນແລ້ວໄດ໋ພີ່ນ້ອງ ນ້ຳຂຶ້ນແບບແຮງໂລດ. ແຕ່ວ່າຄັນມັນຕົກສ່ຳ 1 ຊົ່ວໂມງ 2 ຊົ່ວໂມງນີ້ກະໂອເຄເນາະພີ່ນ້ອງ ບໍ່ເປັນຕາຢ້ານປານໃດຫັ້ນນະ. ແຕ່ວ່າຄັນຕົກແຮງສ່ຳນີ້ ຄັນຕົກດົນນີ້ ໂອ້ຍ ສຳລັບບ້ານໃກ້ນ້ຳນີ້ແບບເຫັນຊັດໆໂລດນະ ນ້ຳຂຶ້ນນ້ຳລົງນີ້ຂຶ້ນໄວທັນຕາໂລດພີ່ນ້ອງ ແປັບດຽວກໍມາເຕັມ. ອັນນີ້ອັບເດດສະພານໃຫ້ເບິ່ງ ມື້ນີ້ກໍຊິປະມານນີ້ເນາະພີ່ນ້ອງ. ຄວາມຍາວກໍໄດ້ຍາວແຮງ. ບ່າວສຸກບໍ່ໄດ້ມາຖ່າຍໃຫ້ເບິ່ງຊ້ຳຕອນເພິ່ນເຮັດ ມາແຕ່ນອນ ລຸກແຕ່ເຊົ້າຫຼາຍ ມື້ເຊົ້ານີ້ໄປຕະຫຼາດ ນອນເດິກແດ່. ຕົກແບບແຮງອີ່ຫຼີພີ່ນ້ອງເອີຍ ຝົນ. ພໍ່ໃຫຍ່ອັນນີ້ລາວຊິເອົາເຮືອເມືອພີ່ນ້ອງ ຊິຂັບເຮືອເມືອຕາກຝົນຢູ່. ພີ່ນ້ອງເອີຍ ພີ່ນ້ອງ ມື້ນີ້ເຮົາຊິມາອັບເດດໃຫ້ເບິ່ງເນາະ ວ່າສະພານໄດ້ຍາວສ່ຳໃດແລ້ວ. ຕອນນີ້ຝົນຢຸດແລ້ວພີ່ນ້ອງເອີຍ ຝົນຕົກບັກແຮງໆ ມາ ດຽວຊິພາໄປເບິ່ງພາກນັ້ນນຳເນາະ ກັບພາກນີ້ຄວາມຍາວໜ້າຈະເທົ່າໆກັນພີ່ນ້ອງ. ເຫັນ FC ຖາມມາວ່າ ຄືເຫັນຊາວບ້ານເຮັດໜ້ອຍດຽວ ມັນບອກບໍ່ FC ຖາມມາວ່າເນາະ ເພິ່ນວ່າ ເປັນຫຍັງຄືເຫັນຄົນເຮັດໜ້ອຍດຽວພີ່ນ້ອງ ຊາວບ້ານໄປໃສເບິດ ເຂົາເຈົ້າບໍ່ໄດ້ເຮັດລວມບໍ່ເນາະ. ບ່າວສຸກກໍຊິມາຕອບໃນຄລິບນີ້ເລີຍ. ກໍຄືສະພານທີ່ເຮົາເຫັນຢູ່ຂ້າງຫຼັງນີ້ແມ່ນສະພານ ເອີ້ນວ່າສະພານສ່ວນບຸກຄົນບໍ່ພີ່ນ້ອງ ແບບວ່າມີກຸ່ມໜຶ່ງກໍຄືກຸ່ມທີ່ເຫັນເຮັດຫັ້ນແຫຼະເນາະ ເຂົາເຈົ້າສຳປະທານເອົາ ກໍຄືອອກເງິນເຈົ້າຂອງເຮັດພີ່ນ້ອງ ແລ້ວກໍໃຊ້ເງິນເຈົ້າຂອງ ໃຊ້ແຮງຕົວເອງເຮັດເນາະ ແລ້ວກໍເກັບເງິນນຳອັນນັ້ນນະ ຄົນທີ່ມາຂ້າມເນາະ. ສ່ວນຊາວບ້ານຄົນອື່ນແມ່ນທີ່ບໍ່ເຫັນຫັ້ນແມ່ນເຂົາເຈົ້າບໍ່ໄດ້ເຮັດເນາະພີ່ນ້ອງ ເພາະວ່າມັນເປັນສະພານສ່ວນໂຕວ່າຊັ້ນຊະພີ່ນ້ອງ. ຄົນທີ່ເຫັນເຮັດຫັ້ນແມ່ນຄົນທີ່ລົງທຶນເນາະ ລົງທຶນເອົາເງິນຕົວເອງໄປຊື້ໄມ້ຊື້ອັນນັ້ນຫັ້ນແຫຼະເນາະພີ່ນ້ອງ ແລ້ວກໍມາເຮັດ ກໍຊິປະມານນີ້. ບໍ່ແມ່ນສະພານແບບວ່າຊາວບ້ານຮ່ວມມືຮ່ວມໃຈກັນເດີພີ່ນ້ອງ ເປັນສະພານແບບວ່າເຂົາເຈົ້າເຮັດເພື່ອເກັບເງິນວ່າຊັ້ນຊະພີ່ນ້ອງ. ໄປ ດຽວຊິພາໄປອັບເດດ ແບບວ່າເຂົາເຈົ້າໄປອັນນີ້ກັນເນາະພີ່ນ້ອງ ກໍຄືຊິມາອະທິບາຍອີກ ຟັງອີກອັນໜຶ່ງເນາະ ເທື່ອວ່າມີຄົນເຂົ້າໃໝ່ເພິ່ນມາເບິ່ງຫັ້ນນະພີ່ນ້ອງ. ກໍຄືສະພານລະຫວ່າງບ້ານຕັງຫຼາງກັບບ້ານນາຂາມນີ້ແມ່ນປ່ຽນກັນເນາະພີ່ນ້ອງ ກໍຄືບ້ານຕັງຫຼາງ 3 ປີເຮັດ ແລ້ວກໍບ້ານນາຂາມຝັ່ງນັ້ນເນາະພີ່ນ້ອງ ອີກ 3 ປີເນາະ ຜັດກັນເຮັດທີລະປີເນາະພີ່ນ້ອງ. ຕັ້ງແຕ່ກ່ອນແຕ່ກີ້ 3 4 5 ປີກ່ອນເນາະ ທາງບ້ານຕັງຫຼາງເປັນຄົນເລີ່ມຕົ້ນເຮັດຫັ້ນນະ ບັດພໍເຮັດໄປເຮັດມາແລ້ວກະບ້ານນາຂາມກໍຢາກມາເຮັດນຳ ກໍເລີຍຈົດສັນຍາກັນວ່າປ່ຽນກັນເຮັດທີລະ 3 ປີເນາະພີ່ນ້ອງ. ສ່ວນໃຜຊິເຮັດກະອີກແລ້ວ ອີກແບບໜຶ່ງເນາະ ວ່າຄົນໃນບ້ານນັ້ນແມ່ນໃຜຊິເຮັດໄປ. ຫຼາຍຄົນຖາມເນາະ ເພິ່ນກໍສົງໄສວ່າ ເອົ້າ ສະພານຂ້າມບ້ານຄືເຫັນຄົນເຮັດໜ້ອຍ. ໂອ້ ກູລົງທາງນັ້ນກໍດີແຄນເອີຍ ແຄນ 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 ແຄນ. ຢ່າເຫັນ ເຫັນແນວປໍລົມຢ່າງເงี้ຍເລີຍ. ຈັບໃນຕະກົວ ກູຈັບໃນຕະກົວ. ເວລາຈະກິນຕະກົວ ຕະກົວ ເວລານັ້ນໄປ ໂອ້ຍ ມາຂີ້ເຮືອນ. ນີ້ ເຫັນບໍ່ ມາຂີ້ເຮືອນນະ ໄດ້ບໍ່ເອ ບໍ່ລາວ. ປິດກ່ອນໄປນະ. ເຫັນເອຖ່າຍຢູ່ແຕ່ວ່າເນາະ. ເຫັນ. ໃຫ້ພີ່ນ້ອງ ດຽວຊິພາໄປເບິ່ງເນາະ ຄວາມຍາວຂອງສະພານ ຫາກະເຮັດມື້ທີສອງເນາະ. ລວມໆຕັ້ງແຕ່ເຮັດມານັ້ນ ໜ້າຈະປະມານ 5 ມື້ເນາະພີ່ນ້ອງ ຕັ້ງແຕ່ເຮັດມາ ເພາະວ່າເຮົາຢຸດພັກປະມານ 5 ມື້. ດຽວຊິພາໄປເບິ່ງຝັ່ງນັ້ນນຳ ເພາະວ່າຝັ່ງນີ້ມັນບໍ່ທັນຈອດກັນນະພີ່ນ້ອງ ເຮົາຊິຍ່າງໄປເບິ່ງ. ດຽວພີ່ນ້ອງຊາວລາວ ເອົາຂຶ້ນໄປເບິ່ງ. ໂອ້ ສູງລະຫວ່າງນ້ຳກັບສະພານກໍຊິປະມານນີ້ເນາະພີ່ນ້ອງ. ຄັນຢູ່ເຮືອກໍພໍດີພຽງຄໍເລີຍ ລົງໄປຕາມ. FC ຖາມວ່າ ນ້ຳນີ້ເລິກບໍ່ ພີ່ນ້ອງ ເພິ່ນວ່າ ນ້ຳນີ້ເລິກຈັກແມັດ ກວ້າງຈັກແມັດເນາະ. ກໍຄືຄວາມເລິກປະມານ 15 16 ແມັດເນາະພີ່ນ້ອງ. ໄມ້ໄຜ່ສາມລຳປີນີ້ບໍ່ ລຳບໍ່ເຖິງເນາະ ແທ້ເນາະ ເຖິງສັກມື້ນີ້. ຄ່ອຍຕໍ່ໃໝ່. ຄວາມຍາວກໍຄື ນີ້ ນີ້ ສາມລຳນີ້ຕໍ່ ລວມທັງໝົດປະມານ 200 ກວ່າແມັດພີ່ນ້ອງ ເກືອບ 300 ພຸ້ນບໍ່ຈັກ. ບ່າວສຸກກໍບໍ່ໄດ້ຖາມວ່າເພິ່ນວັດເທົ່າໃດ. ນີ້ລຳນີ້ ສາມລຳ. ໂຕນີ້ສາມລຳບໍ່ນີ້? ໂຕນີ້ສອງ. ໄມ້ໄຜ່ສາມລຳພີ່ນ້ອງ ໂຕນີ້ສອງລຳ ຕໍ່ຂຶ້ນອີກລະ 20 ແມັດ. ວ່າໜ້າຈະເຖິງເນາະ ເພາະວ່ານ້ຳມັນເລິກຂຶ້ນຊຸປີເນາະ. ເວລາເຮັດກະຊິຍັງສະພານເນາະພີ່ນ້ອງ ຍັງສະລິງ ດຶງສະລິງໄປແລ້ວກະເຮັດ ເຮັດ ເຮັດ ປັກໆໄປ. ສຳລັບຜູ້ໃດທີ່ຢາກເບິ່ງລາຍລະອຽດກະກົດເຂົ້າເບິ່ງໃນຄລິບເພລລິດເນາະ ເຮົາຕັ້ງເພລລິດໄວ້ວ່າ ເພລລິດເຮັດຂົວເຮັດສະພານນີ້ ຕັ້ງແຕ່ EP ທີ 1 ຮອດ EP ທີ 8 ທີ 9 ພຸ້ນລະ. ບີມຕົກນ້ຳເດີບີມ. ຍັງມີ 20 ຄູ່. ເບິ່ງ ຊິພາມາເບິ່ງມາ. ອັນນີ້ກະຊິຄວາມຫ່າງທີ່ຍັງເຫຼືອເນາະພີ່ນ້ອງ ກະຊິຍັງຢູ່ປະມານ 100 ແມັດເນາະ. ຮອດບໍ່ 100 ແມັດສູ? ປະມານ 100 ແມັດເນາະພີ່ນ້ອງເອີຍ. ເຂົາຊິໄປຫາຕັດໄມ້ມື້ອື່ນ ສວນສັກພູວົງ ໄມ້ເອົາມາຊຸດສອງແຮງໜ້ອຍ. ມື້ອື່ນໄປຕັດໄມ້ບໍ່? ບໍ່ໄດ້ເຮັດບໍ່? ເຮັດຢູ່ ແບ່ງກັນ ແບ່ງກັນເຮັດ ແບ່ງກັນໄປຕັດໄມ້ເນາະ. ອັນນີ້ຝັ່ງນີ້ເນາະພີ່ນ້ອງ ກະຊິສັກຫຼາຍໆເຕີບເນາະ ຈົນມາຮອດເຄິ່ງລະ. ນີ້ພີ່ນ້ອງ ອົງປະກອບໃນການເຮັດສະພານກະຄືສັກຫຼັກເນາະ ສອງຝັ່ງ ແລ້ວກະສັກຫຼັກຈ່າຍໄວ້ບໍ່ໃຫ້ມັນລົ້ມຫັ້ນນະ. ໂຕນີ້ສອງລຳບໍ່ໂຕນີ້? ແມ່ນ ທາງເພິ່ນນີ້ສອງ. ຝັ່ງນີ້ຍັງສອງລຳຢູ່ພີ່ນ້ອງ ເຫຼືອບັກຫຼາຍ ເພາະວ່ານ້ຳມັນຈະໄປເລິກຢູ່ຈຸດບ່ອນນັ້ນເນາະພີ່ນ້ອງ ບ່ອນນັ້ນ ເພາະວ່າມັນເປັນຕານ້ຳຫັ້ນນະ. ຄັນສົມມຸດວ່ານ້ຳບົກແຮງກະຜູ້ຊິຍັງນ້ຳຢູ່ບ່ອນພຸ້ນ ບ່ອນມັນເລິກທີ່ສຸດ. ນີ້ ອັນນີ້ເປັນຝັ່ງນາຄາມເນາະ. ບັດລົງມາຄືຍັງບັກໄກ ບັກໄກໆເນາະ ຕອນແນມຫັ້ນແນມແບບໄກໆໜຶ່ງນະ. ນີ້ແຫຼະພີ່ນ້ອງ ສະພານ ເຮັດສອງມື້ຍັງຮອດ. ຫຼາຍຄົນເພິ່ນກະຖາມ ຜູ້ໃດບໍ່ເຂົ້າໃຈຫຍັງກະຖາມມາໄດ້ພີ່ນ້ອງ. ຄວາມເລິກ ຄວາມເລິກນີ້ 15 16 ແມັດເນາະພີ່ນ້ອງ. ຄວາມຍາວນີ້ປະມານ 200 ກວ່າແມັດ ເກືອບ 300 ພຸ້ນແຫຼະເນາະ. ແລ້ວກະເປັນຫຍັງຄືມີຄົນມາເຮັດໜ້ອຍແທ້ ກະຄືສະພານມັນບໍ່ແມ່ນສ່ວນລວມເນາະພີ່ນ້ອງ ເປັນສະພານສ່ວນບຸກຄົນ ເຮັດແລ້ວກະເກັບເງິນເອົາຫັ້ນນະ. ເພາະວ່າມັນຕ້ອງເຮັດແນວນີ້ພີ່ນ້ອງ ເຂົາເຈົ້າກະບໍ່ມີຄົນເຮັດເນາະ. ຄັນເຮົາຊິເຮັດສ່ວນລວມນະ ມັນຍາກ ມັນຫຍຸ້ງ ມັນຍາກພີ່ນ້ອງ. ໂຕເຮັດຈັ່ງຊີ້ແລ້ວເກັບເອົາເງິນດີກວ່າ ເພາະວ່າບ້ານອື່ນເຂົາເຈົ້າກະມາທ່ຽວຫັ້ນນະ. ໃຊ້ງົບໃນການເຮັດສະພານນີ້ເປັນແສນບາດພຸ້ນເລີຍພີ່ນ້ອງ. ຄວາມວ່າລົງທຶນເນາະ ໄມ້ໄຜ່ລຳໜຶ່ງ 20,000 ກີບ ໄມ້ແປ້ນລຳໜຶ່ງ 70,000 ກີບພີ່ນ້ອງ. ແປ້ນໜຶ່ງ ແປ້ນລະ 100 ບາດ ກະເບິດເປັນແສນກວ່າບາດພຸ້ນແຫຼະເນາະ. ພໍແລ້ວ ແລ້ວເພິ່ນກະຖາມວ່າອາຍຸການໃຊ້ງານຂອງສະພານນີ້ຈັກປີ ເພິ່ນວ່າ. ກະຄືເຮັດປີຕໍ່ປີເລີຍເນາະພີ່ນ້ອງ ໃຊ້ໄດ້ບໍ່ເຖິງປີຊ້ຳ ໃຊ້ໄດ້ແຕ່ຍາມແລ້ງວ່າຊັ້ນຊະພີ່ນ້ອງ. ຍາມແລ້ງຄືຍາມນີ້ ເຮົາເຮັດຕອນປາຍຝົນ ແລ້ວກະຮອດຕົ້ນຝົນກະຄືສະພານໄປເລີຍເນາະ. ນ້ຳຈະມາ ນ້ຳຖ້ວມ ແລ້ວກະເຮັດໃຫ້ສະພານປິວໄປເລີຍ ບໍ່ເຫຼືອຫຍັງເລີຍເນາະພີ່ນ້ອງ ມີແຕ່ເກັບແປ້ນໄວ້. ອັນນີ້ເປັນປະມານນີ້ເນາະພີ່ນ້ອງ. ເອົາ ອ້າຍກົດເອົາລະ ຖືໄປພີ່ນ້ອງ. ດຽວພາມາເບິ່ງອັນຝັ່ງນີ້ເນາະ ຄວາມຍາວກະ ຕອນນີ້ກະປູລຽບຮ້ອຍແລ້ວເນາະ. ມາເບິ່ງ ອັນນີ້ຄືປູໂຕເກົ່າຕັ້ງແຕ່ຮອດນະພຸ້ນແຫຼະ. ສະພານປີນີ້ແຂງແຮງກວ່າທຸກປີເນາະ. ເບິ່ງຕິຜູ້ ບໍ່ມີໂຢດພີ່ນ້ອງ. ຍັງໃໝ່ ຍັງໃໝ່ ຍັງໃໝ່ເນາະ ໃໝ່ ຍຸງບໍ່ມີຕີງນີ້. ນັ້ນລຳນ້ອຍກວ່າທຸກປີ ໄປ ແຕ່ວ່າມັນແໜ້ນເນາະ. ດຽວພາຍ່າງມາເບິ່ງຢູ່ນີ້ເນາະພີ່ນ້ອງ. ຫຼືມືກ້ອງ ມືກ້ອງຢືນຢູ່ນີ້ ສອດຈຸ້ມເລີຍ. ມືກ້ອງຢືນຢູ່ຫັ້ນເດີ ມືກ້ອງໄມ່ຕ້ອງມານະຈ໊ະ ຈຸ້ມລົງນີ້ກູໃຫ້ເລີຍນະ ຂາຍໂຕ ອັນກິນກະບໍ່ໄດ້ເນາະ ບໍ່ໄດ້ແລ້ວ ສຳລັບ ດຽວພີ່ນ້ອງ ກະຊິປະມານນີ້ເນາະ. ດຽວມື້ໜ້າເພິ່ນກະໜ້າຈະປູແຕ່ນີ້ ຍ່າງໄປຖ່າຍໄດ້. ມື້ອື່ນເພິ່ນວ່າຊິເຮັດແຕ່ເຊົ້າ ດຽວຊິມາຖ່າຍຢູ່ດອກພີ່ນ້ອງ. ມື້ອື່ນຖ່າຍຕອນເຊົ້າ FC ບອກວ່າຢ່າລືມເດີ ອັບເດດໃຫ້ເບິ່ງຕະຫຼອດໆ ໃຫ້ເພິ່ນວ່າ ບໍ່ໃຫ້ມັນຂາດຊ່ວງ ເບິ່ງເດີ. ເດີ ເດີ ແລ້ວກໍບາຍບາຍ. ມັນຊິລົງຈະໄດ້ບັດນີ້ ບັກຕົວນີ້. ເດ້ ຈະກໍລົງ. ໄປບິນ ໄປພີ່ນ້ອງ ການອັບເດດສະພາບໃນເບິ່ງກໍຊິປະມານນີ້ເນາະ. ໄປ ລົງ ບັດນີ້ເຮົາເມືອໄປ. ໂອ້ ມາສ່ຳນີ້ແຫຼະ ມາອັນນີ້ໃຫ້ເບິ່ງຊື່ໆ. ສູກໍເອົາໄປໄກແທ້ສູ. ໂຕກູໜັກເດ້ສູ. ມັນຈະບໍ່ບຸ້ມເລີຍບໍ່ ຄືອັນເນາະ. ຂົວສະພານເຮົາເນາະພີ່ນ້ອງ ຫຼັກນ້ອຍໆໜຶ່ງ. FC ບອກວ່າ ເພິ່ນວ່າ ເປັນຫຍັງຄືບໍ່ເອົາໄມ້ໃຫຍ່ໆກວ່ານີ້ແດ່ ເພິ່ນວ່າ ຄືບໍ່ເອົາໄມ້ແນວອື່ນ ແບບເປັນໄມ້ບິກ ໄມ້ບັກອັນນັ້ນຫັ້ນນະ. ເອີ້ນຕົ້ນອີ່ຫຍັງເນາະ ຝັ່ງໄທ ກໍຄືເອົາໄມ້ແນວອື່ນມັນບໍ່ຫຼາຍແລ້ວພີ່ນ້ອງ ມັນບໍ່ມີຫຼາຍຄືໄມ້ສັງໄພຫັ້ນນະ. ບໍ່ຄືໄມ້ອັນນີ້ ເຮົາແບບຫາງ່າຍ ມັນມີວັດສະດຸໃຫ້ເຮົາແບບສະດວກສະບາຍນະ. ແລ້ວກະບໍ່ວ່າເຮົາຊິເຮັດໄມ້ອີ່ຫຍັງ ອາຍຸການໃຊ້ງານມັນກະປີດຽວຄືເກົ່າເນາະພີ່ນ້ອງ ປີຕໍ່ປີຄືເກົ່າ ອາຍຸການໃຊ້ງານສ່ຳເກົ່າເບິດ. ອັນນີ້ເລັ່ງສະລິງໄວ້ພີ່ນ້ອງ ຍັງປະມານ 20 ຫຼັກ. ວ່າສູຢ່າໃຫ້ມັນຕ່ຳເດ້ສູ. 3 ຫຼັກ 13 ເສົາ. ແຖວນີ້ກໍສັກທີໆ 10 ເສົາກໍ 26 ມັນຈັ່ງຢູ່ 30 ແລ້ວກໍຈ່າຍທຸກຫຼັກໂລດ ຈ່າຍໃສ່ ຫຍັງຫຼັກຕົວນັ້ນຄືໜ້ອຍແທ້ ເບິ່ງແດ່ພີ່ນ້ອງ. ປາຍມັນຂຶ້ນມາ ມັນຊິຢູ່ຢູ່ບໍ່ແນວນະ? ໂອ້ ບໍ່ວ່າແນວນີ້ກໍເອົາເລີຍ ເຂົາເອົາເລີຍບໍ່ນີ້ແຂນ ເອົາໄມ້ຈ່າຍເອົາ. ໂອ້ຍ ໄມ້ຈ່າຍກະອັນນີ້ຄືເກົ່າເນາະ. ບໍ່ ຕອນແລກວ່າຊິຖອນຂຶ້ນແລ້ວ ມັນບໍ່ຢາກຖອນ ມັນໄດ້ຕອກລົງເລິກເລີຍ. ໂອ້ ເຂົາກໍເລີຍສັບເພັດມັນອັນນີ້ເອົາ. ຕົວນີ້ໜ້ອຍເກີນ ໜ້ອຍພິດຶກ. ຕຳຄົນໃຈສຸດ ຕຳຂ້ອຍກູນີ້ກໍບໍ່ໄດ້. ຄວາມໜ້ອຍເນາະ ປໍ ເບິ່ງແດ່ພຸ້ນ ໄມ້ຕົວນີ້ ໝາຍ່າງກໍຍັງຫັກ. ໂອ້ຍ ອີ່ຫຼີ ເບິ່ງຕິພີ່ນ້ອງ ໄມ້ລຳນີ້ນ້ອຍໆ ນັ້ນອັນນີ້ ໜ້ອຍລຳດຽວເນາະ. ໄມ້ຊຸດສອງນີ້ມັນໜ້ອຍແຮງອີ່ຫຼີ ປານນັ້ນລຳ 20 ພັນ. ປ່ຽນໃໝ່ຊະ ເສີມຊະບ່ອນນີ້ນີ້ ຄັນມັນອ່ອນ ມັນອ່ອນເບິດໄດ້ເດີ ສະພານນະເດີ. ອັນນີ້ບ່ອນ ອັນນີ້ຕາຝັ່ງເນາະພີ່ນ້ອງ. ຄັນຈ່າຍແນວນີ້ນີ້ ແໜ້ນເປັນແໜ້ນ ຈ່າຍສູ່ອັນນີ້ ບໍ່ມີຕີງ. ອັນນີ້ຝັ່ງບ້ານເຮົາເນາະພີ່ນ້ອງ. ມັນກໍຊິບໍ່ແບບວ່າເອນໄປຫຼາຍຫັ້ນນະ. ອ່ະ ກົດລະ. ໂອ້ຍ ກໍຖືສອງມືຊິເປັນຫຍັງເຮີ້ຍ. ບໍ່ໄດ້ ໂຍນລົງນ້ຳກໍໄດ້ເນາະ ໂຍນໄປພຸ້ນ. ເຫັນຄົນຊິຕົກນ້ຳກັນ ບໍ່ມີທາງ. ໃສ່ລົງນ້ຳແລ້ວແກນ ບໍ່ແກນຕົກ ນີ້ບໍ່? ບໍ່ແກນໃສ່ລົງນ້ຳເລີຍ ເຮັດນີ້ເທື່ອ ຮູ້ແລ້ວບໍ່? ນີ້ມັນຕ້ອງເຮັດຈັ່ງຊີ້ ຄົນມັນແຮງ ຂຶ້ນບໍ່ໄດ້ເອົ້າ ແນ່ ບໍ່ນີ້ຂຶ້ນບໍ່ໄດ້. ມັນເຮັດຈະໄດ້ບີມບັດນີ້. ໂອ້ ງາມອັນນີ້ເຮີ້ຍ ຖ່າຍຮູບ ຖ່າຍຮູບແນວນີ້. ມືຄວັກໂທລະສັບລົງ ນີ້ສະບາຍ ໂຕນ້ອຍໆ ຈິ້ວໆ. ອັນນີ້ຝັ່ງຟາກເຮົາເນາະພີ່ນ້ອງ ກໍຊິປະມານນີ້ເນາະ. ຝັ່ງບ້ານເຮົາຕັນກວ່າຝັ່ງນັ້ນເນາະ ຝັ່ງນັ້ນຍາວກວ່າເນາະ. ອຸ້ຍ ຍາວກວ່າເນາະ. ເບິ່ງນ້ຳສັກງ່າຍດິ ພຸ້ນນະ. ເອົາເລີຍ ເດີນໂດດຈີດປະມານນີ້. ຝັ່ງບ້ານເຮົາກໍຄືຍັງບໍ່ທັນໄດ້ປູຫຼາຍເນາະ ປູຮອດແຕ່ແຖວນີ້ ເຂົາເຈົ້າ ເພາະວ່າເຂົາເຈົ້າກຳລັງເລັ່ງສັກຢ່າງດຽວນະ. ມື້ອື່ນກໍຊິສັກຕໍ່. ຄາດວ່າ FC ຖາມວ່າເຮັດສະພານນີ້ດົນສຸດຈັກມື້ເນາະ ກໍໜ້າຈະປະມານອາທິດໜຶ່ງເນາະພີ່ນ້ອງ ດົນສຸດປະມານ ແບບວ່າຄັນເຮົາໄດ້ເລີ່ມເຮັດແບບຈິງຈັງຫັ້ນນະ. ແຕ່ວ່າອັນນີ້ເຮົາມາຢຸດ 5 ວັນ ເພາະວ່າພາຍຸມັນເຂົ້າເນາະ ກໍເລີຍດົນກວ່າທຸກປີເລີຍພີ່ນ້ອງເອີຍ. ປີນີ້ອາກາດບໍ່ແນ່ນອນເນາະ. ໂດຍເບິ່ງຫັ້ນກໍ ຄວາມແໜ້ນກໍຊິປະມານນີ້ເນາະ ສັງເກດເບິ່ງກໍໄດ້ພີ່ນ້ອງ. ໄປ ພໍແຫຼະ ໄປພີ່ນ້ອງ ເຮົາກໍຊິໄດ້ເມືອແລ້ວເນາະ. FC ຖາມວ່າມີຫຼາຍນະຄຳຖາມ ກໍຊິຕອບໃນຄລິບນີ້ ຄືຊິແບບມີແຕ່ຕອບແຕ່ຄຳຖາມເນາະ. ພິ່ນຖາມວ່າຈຳກັດນ້ຳໜັກບໍ່ ອັນນັ້ນບໍ່ເນາະພີ່ນ້ອງ. ກໍຄືສະພານນີ້ຈະທ່ຽວໄດ້ແຕ່ຄົນກັບມໍເຕີໄຊເນາະພີ່ນ້ອງ ຫຼືວ່າລົດຈັກ ກໍຄືກໍຈຳກັດນ້ຳໜັກໄປໃນໂຕເນາະ ແລ້ວກໍຊາເລັງກໍທ່ຽວໄດ້ເນາະພີ່ນ້ອງ. ແລ້ວກໍນ້ຳໜັກກໍໜ້າຈະບໍ່ເກີນແບບ 200-300 ໂລເນາະ ເພາະວ່າມໍເຕີໄຊຊື່ໆນະ. ໄປ ຄລິບນີ້ກໍຊິເບິດພຽງສ່ຳນີ້ເດີ ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.